ໂອ້ ມີຂອງແທ້ນຳອີກພີ່ນ້ອງເອີຍ. ເບຍລາວ ພາຍຫັນຖ້ວຍຫັນບ່ວງ ພວກນີ້ກໍຄັກຂະໜາດ. ເຮັດຫຍັງຫົວໜ້າ? ຫັນຖ້ວຍຫັນບ່ວງ. ໂອ້ ເຮັດຫັນຖ້ວຍຫັນບ່ວງ. ວ່າຊິໄປວັນໃດໂຕນີ້ນີ້ບໍ່? ບໍ່ຢ້ານວົງດົນຕີກັນໃນລົດເນາະ. ແມ່ງລົດ ຊ່າງຜູ້ເຈົ້າເນາະ ໄດ້ເປັນເຫຼັກສອງ. ກໍຫົດຂະໜາດ ລົດຫຼາຍ ລົດຫຼາຍໄດ໋ ມັນແວ່ນຍຸບໄດ໋ ແວ່ນຍຸບຕິດເລີຍ. ເອີ ໄປດຽວລົດຂ້ອຍນີ້ບໍ່ ຕອນນັ້ນ ຕອນອັນນັ້ນ ຕອນນັ້ນ ແມ່ນບໍ່ຮັກດອກ ດອກປັບ ສະບາຍດີພໍ່ແມ່ພີ່ນ້ອງ. ເອີ ມື້ນີ້ພໍ້ກັບ FC ຄືເກົ່າແລ້ວມື້ນີ້. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວັນບ້ານນາ ຫາຢູ່ຫາກິນພີ່ນ້ອງ. ກະທຸກທ່ານທີ່ເຂົ້າມາເບິ່ງມາຊົມຄລິບບ່າວວັນ ກະຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງເດີພີ່ນ້ອງ. ຕອນນີ້ກະມາປ່າຂຶ້ນພູຄືເກົ່າພີ່ນ້ອງເອີຍ. ມາຂຶ້ນປ່າຫາໝາກຈອງ ມາກັບທີມງານຄືເກົ່ານີ້ແຫຼະ. ຈະເຫັນບໍ່ລົດຢູ່ຫັ້ນນະ? ເດ້ທີມງານເຮົາ ຫົວຂ້ອຍບໍ່ຈັກເວົ້າແລ້ວ ຈົນອອກມາ. ຕອນນີ້ກຳລັງຂຶ້ນ ຮະ ກຳລັງຂຶ້ນຮອດຄ້ອຍພູປໍ. ລົດລາ ບໍ່ນະ ບໍ່ແມ່ນລົດລາ ລົດ 12 ໂອ້ ລໍ້. ທີມງານເພິ່ນກໍມາຫຼາຍຂະໜາດເນາະ. ແວ່ກ່ອນ ແວ່ກ່ອນ. ໂອ້ ຜູ້ໜ້າເພິ່ນຈະໄປຈື່ເນາະ. ອັນນີ້ທີມງານເຮົາມາແລ້ວ. ໂອ້ ເຮັດເກົ່າແທ້. ບໍ່ຢ້ານວົງດົນຕີກັນໃນລົດເນາະ. ພຸ້ນໃດ໋ ບ່ອນມອດລົດເພິ່ນພຸ້ນໃດ໋ ອັດສົບພຸ້ນໃດ໋. ຈັບກັນເດີ ນອນດິນ ນອນດິນກໍນອນເລີຍ ນອນດິນກິນເຂົ້າຫຸງ ທີມງານພີ່ນ້ອງເອີຍ. ເອີ ອັນນີ້ກໍບ່ອນພັກເຊົາ ບ່ອນສາລາເພິ່ນພີ່ນ້ອງ. ທາງນີ້ບໍ່ເລື່ອງເດີ ເຂົ້າມາຈະໄດ້ຈະວ່າລົດບໍ່ເປັນຕາເລື່ອງ. ຊິພາພີ່ນ້ອງມາເບິ່ງວິວກ່ອນໜ້ອຍໜຶ່ງ. ອັນນີ້ກໍແມ່ນພຸ້ນ ເຮົາມາທາງພຸ້ນພີ່ນ້ອງເອີຍ ມາແຕ່ແຂວງພຸ້ນແຫຼະ. ອັນນີ້ກໍແມ່ນສາລາພັກເຊົາພີ່ນ້ອງ ທີ່ວ່າເຂົາມາແຕ່ຫວຽດ ຫຼືວ່າເຂົາຊິໄປຫວຽດນີ້ ກໍຈະມາແວ່ພັກເຊົາຢູ່ນີ້ພີ່ນ້ອງ. ແຕ່ວ່າທາງນັ້ນມັນທາງເມືອຫວຽດນາມ ສສ ຫວຽດນາມພີ່ນ້ອງ. ມາກັບຄືເພິ່ນນີ້ກໍຄັກຕິເນາະ ມາເອົາຄອບຄົວມານຳ ມ່ວນແຕ່ວ່າ ຄືນມາບໍ່ດີໄດ້ນະ ຢາກເຕັ້ນໂນ່ນແນ່ໂນ່ນແນ່ ລະກໍຢາກອິດສາເນາະ. ແມ່ນ ເອົາ ດຽວຕັ້ງຕໍ່ບັດນີ້. ຕອນນີ້ກໍຊິລົງໄປໃສ່ສູ່ຫຼັກ 52 ທາງເມືອຫວຽດພີ່ນ້ອງ. ທີມງານໄປປ່າແລ້ວ. ບ້ານຫຼັກ 52 ພີ່ນ້ອງເອີຍ ຂາວໆ ພີ່ນ້ອງ. ເອົາ ຕອນນີ້ກໍມາຮອດຈຸດແລ້ວພີ່ນ້ອງເອີຍ ຮອດບ່ອນເພິ່ນຫາໝາກຈອງແລ້ວນີ້. ມາແຕ່ບ້ານໃດນີ້ ແມ່ໃຫຍ່? ໂພໄຊ. ບ້ານໂພໄຊ. ໂອ້ ບ້ານໄຊ ບ້ານໂພໄຊຫັ້ນນີ້ເດຫວາ? ມາເກັບເຂົ້າກອງເຂົ້າເອງ. ໂອ້ ຈັກວັນລະມາ? 10 ປາຍ. 10 ປາຍວັນລະ ໄດ້ຈັກສອບລະ? ນີ້ໄດ້ເທົ່ານີ້ນີ້. ຫວາ 10 ປາຍວັນໄດ້ເທົ່ານີ້ນີ້ບໍ? ເອົາບໍ່ເຫັນສັງເດ້. ໂອ້ ບໍ່ ຄົນຫຼາຍ ຄົນຫຼາຍ. 10 ປາຍວັນໄດ້ເທົ່ານີ້ເອງ ໄດ້ບໍ່ສອງສອບສາມສອບ? ໄດ້ດອກ ສອບປາຍ. ໂອ້ ຖືວ່າໝາກຈອງບໍ່ຢາກຫຼາຍ ຄົນຫຼາຍກວ່າເນາະ ຄົນຫຼາຍກວ່າໝາກຈອງອີກ. ເຮັດຈັ່ງໃດເຮົານີ້? ເຮັດວຽກເຂົ້າກ່ອນໄດ໋ ມັນຈຶ່ງຊິຄຶດອອກ. ກິນເຂົ້າກ່ອນບໍ? ກິນເຂົ້າກ່ອນ ຈະໄດ້ນອນໃສ່ກະຢານະ. ຢາກແຮງເລີຍເດ້. ໃຊ່ ເຈົ້າ ເດືອນນີ້ນີ້ຄົນນັບຕາມເຈົ້າຢູ່. ໂອ້ຍ ເຈົ້ານະຊິເຮັດເກົ່າແຕ້ມໂລເລບໍ່ໄດ້. ຕອນນີ້ໃກ້ຊິຮອດຈຸດແລ້ວພີ່ນ້ອງ ມາພັກຫາກິນເຂົ້າກ່ອນພີ່ນ້ອງເອີຍ ແລ້ວກໍຊິເດີນທາງຕໍ່. ທີມງານຫາໝາກຈອງ. ຕອນນີ້ກໍມາຮອດຈຸດແລ້ວພີ່ນ້ອງເອີຍ ເຮົາກໍຊິມາເຮັດແຄມວັນນີ້ ປຸກແຄມນອນນີ້ພີ່ນ້ອງເອີຍ. ນີ້ ວິທີການເພິ່ນທາງລະ ມື້ນີ້ລະວ່າເຮົາຊິເຮັດແຄມນອນ ເຮົານອນປິ່ນຫົວພຸ້ນເດີ ເຮັດແຄມນອນປິ່ນຫົວພຸ້ນ. ມອງມານີ້ ກ່ຽວເພິ່ນວ່າໝ່ອງໝານໝ່ອງນີ້ ໝ່ອງເງິນລ້ານເງິນແສນເພິ່ນວ່າ. ເອົ້າ ສົມຊື່ເດ້ ກ່ຽວເອີຍ. ນ້ຳ ມີນ້ຳປານ້ຳສັງບໍ່ຈັກ. ບໍ່ມີຕິ ເຂົາເຫັນເຂົາໃສ່ຢູ່ນະນ້ຳເຂົາ. ເຂົາອ່ານວ່າໃສ່ບໍ່ຢູ່? ເຂົາກະຕຸກເຂົາອາເຂົາໃສ່ເຂົາກິນຢູ່. ເປັນນ້ຳປາເດ້. ນ້ຳບາກ ຄືເຮັດແຕ່ພຽງນີ້ ຄືເຂົາບໍ່ໄດ້ເຮັດ ນີ້ຄື ອັນນ້ຳບາກເຂົາຈະຫ້ວຍຕົວນັ້ນ. ນີ້ຢູ່ລຸ່ມນີ້ ຄັນສີດຳໆ ນີ້ນ້ຳບາກ ສີດຳໆ ນ້ຳບາກລະບໍ່? ນີ້ເຮົາຫ້ວຍຕົວນີ້ເຂົາບໍ່ໄດ້ຈົກ. ບໍ່ຈົກເລີຍ. ແລ້ວທາງບໍ່ຂ້າມເທົ່ານີ້ລະວ່າ ນີ້ແຫຼະ. ໄປນອນ ໄປນອນ ໄປ ແລ້ວໄປ ໄປຈ້າ. ແນມກ້ອງຕິວນະເອີຍ. ແໝ ເຫັນເຈົ້າຂອງກ້ອງແຕ່ວ່າ ໂອ້ຍ. ລັກເອົາບ້ານດຽວ ເອົາ ລັກອັນນັ້ນ ລັກໄມ້ ເຮັດຄືເຮັດມັງກອນນະ ຄັກອູຫັ້ນ ໃຊ້ອູເຮັດ ຂອງໃຜຂອງມັນ ເຮັດລັກໃຜລັກມັນໂລດ ຄົນແຕ່ເຮັດລັກ ຜູ້ໃດບໍ່ມີຜ້າຫັ້ນນະ ມາເຂົ້າມາງາມນີ້ເດີ. ເຮັດໃສ່ບ່ອນນີ້ບໍ່? ນະ ເຂົາວ່າ ຫັ້ນ ເຂົາວ່າ ເຮັດໃສ່ບ່ອນນີ້ເນາະ. ຍັບໄປອີກ ຍັບໄປອີກ. ນີ້ບໍ່? ນີ້ເນາະ. ນີ້ເອົາຕົວນີ້ອອກ. ອ້າວ. ອ້ ກ້ອຍຫີນຕົວນັ້ນພໍດີພຽງເລີຍເນາະ. ວ່າຫາເຈີບືນຈະຊິຕາຍ. ໂອ້ ຄັນວ່າມີອັນນັ້ນເນາະ ເຍືອງຫັ້ນ. ມື້ນີ້ລະວ່າພັນໂອໄລວ່າ ໃສ່ເລີຍມື້ນີ້ເອົາສອບເດີ. ມັນເປັນຕົວແລງຊີ້ນີ້ ນົກມັນບໍ່ ມັນໄປເຂົ້າກັບ ໃສ່ຈະເອົາສອບອື່ນໃສ່ ໂຕນີ້ກໍບໍ່ເຫັນ. ມັນສູງແທ້ ຕັດຕິ ຄືກັນແຫຼະ. ໂອ້ ສູງຫຼາຍ ຕັດເອົາ ເຂົາຍັງຊິຕັດອີກ. ມັນກວ້າງເດີ ຂະໜາດເດີ ສູງແລ້ວມັນຈະບໍ່ໄດ້ໝູ່ ເພື່ອເອົາໄວ້ໝາກຊ່ອງແດ່ ຝົນຕົກກໍເຮັດມັນໄຫຼໆ. ໂອ້ ຕົວບໍ່ເຖິງ ໃສ່ແຄ່ໜ້ອຍນະ ມີບໍ່ຖາມ ຈັກແລ້ວ ມີສັງ ບໍ່ມີແຖວນີ້ ແຖວເຂດນີ້. ໂອ້ ບັດນີ້ມາສັງບັດນີ້ເນາະ ເຮົາຈ້ອງບັດນີ້. ໂອ້ ແຖວເຂດໃດນີ້? ເຂດພຸ້ນແຫຼະ ແຖວຫຼັກ 82 ແຖວຫຼັກ 100 ມໍຫວຽດພຸ້ນແຫຼະ ມໍຫວຽດນາມ ສສ ຫວຽດນາມ. ໂອ້ ກຳລັງມາຮອດຈຸດພີ່ນ້ອງເອີຍ. ໄອ້ນ້ອງມາຈັກຄົນມື້ນີ້? ຊິໄດ້ມາຫົກຄືເກົ່າ. ໂອ້ ເຮັດຫຼັກໃຜຫຼັກມັນບໍ່? ເປັນຫ້າວຄືເຮົາເຮັດຫັ້ນເດ້. ມີຂາໂດໜຶ່ງທາງຂາ ຂໍລົງຕ່ຳໆ ໃຫ້ມັນສູງ. ໂອ້ ເຮັດວິທີນີ້ ປັດຈຸບັນ ເອີ ມາເຂົ້າ ຊັ້ນມາເຂົ້າ ບໍ່ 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 ແມ່ນ ຈະໄປສັກຊິຄຸບ ແຕ່ກໍຊິລ້ຽງໄປສັນທີ່ບົນຕີນນີ້ມັນຈະສ່ຳກັນ. ແຕ່ກ່ອນນີ້ນະ ນັ້ນມີບໍ່ ເຮັດໃຫ້ກຸມເຈົ້າມັນກໍຕ້ອງເອົາແບບ ບໍ່ມີຄົນຂຶ້ນມາທາງ ມັນທຽບ ມັນຂຶ້ນກໍແມ່ນເຂົານອນຢູ່ຫ້ວຍພຸ້ນ ຢູ່ລຸ່ມພຸ້ນ. ເອົາເຂົ້າມາແດ່ເດີ ປານິງເອີຍ. ຫ້ອຍພັນກິນເຊິ່ງວ່າຕົວນັ້ນເອົາໄວ້ຫ້ອຍເຄື່ອງຫ້ອຍຂອງ. ຫ້ອຍຈັ່ງໃດ ຕິດຕາຍແຫຼະ. ພໍດີບໍ່ ກວ້າງບໍ່ຊິ ນີ້ແຫຼະ ກວ້າງພໍດີກັນ ຢູ່ບ່ອນນີ້ ບ່ອນດັງໄຟນະນີ້. ອັນນັ້ນແຫຼະ ບໍ່ອູ້ນີ້ ປີແລ້ວນີ້ ປີຊືນບໍ່ອູ້ນີ້ ນີ້ເດີ. ເອົາໄດ້ ມື້ນີ້ເປັນໝູ່ກອງໃຫ້ໄດ້ ມື້ນີ້ໄດ້. ດຽວສັກຫຼັກ ປຸກແຄມພີ່ນ້ອງເອີຍ ເຮັດແຄມໃໝ່ ແຄມໃໝ່. ຢູ່ເຮືອນກໍຢ່າຜິດແກ້ວ. ຢູ່ເຮືອນມັນບໍ່ຄັກຄືຢູ່ປ່າ ເພິ່ນວ່າຢູ່ປ່າຄັກກວ່າ ກໍຢ່າຖືແກ້ວ. ຢູ່ເຮືອນກໍຢ່າຖືແກ້ວເມຍ ຢ່າເມຍຕີ. ປາບັນດາເຊຍເພິ່ນເຮັດແຄມເອງ ເຮົາມີແຕ່ຖືກ້ອງພີ່ນ້ອງເອີຍ. ໂອ້ຍ ມັນສູງກວ່າ. ສູງ ພໍດີກັນ ນ້ຳໄຫຼແດ່ ສູງໂພດເຊີຍ ລົງອີກໜຶ່ງກໍໄດ້ກັນ ພໍດີບໍ່? ເອົາທາງຍາວ ເອົາຕະກວງ ເອົາຕະກວງ ມັນຊິຫຼາຍບໍ່? ເອົາທາງຍາວກໍໄດ້ ໃຫ້ມັນສູງ. ລັກ ກໍລັກ. ຕອນນີ້ມັນກໍບໍ່ໄດ້ຄິດ. ໄດ້ຢູ່ ໄດ້ຢູ່ ໄດ້ຢູ່ທີ່ຫົກຄົນ. ໄດ້. ລອງເບິ່ງ ລອງ ປ່ຽນ ປ່ຽນ ປ່ຽນກັບຄວາມໃໝ່ເລີຍນະ ຄວາມລັກເລີຍ. ພໍດີກັນ ພໍດີງາມ. ວິດ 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 ພໍດີບໍ່? ພໍດີ ພໍດີ. ເອົາຂຶ້ນໃກ້ເລີຍ ເອົາເລີຍ ເສຍ ຕັດລົງຈັກໜ່ອຍຫັ້ນ. ວິດບໍ່? ພໍດີຄັກ ພໍດີຄັກ ວິດ ບໍ່ວິດ ວິດ ວິດ ດີງາມ. ວິດແລ້ວກໍຖ້າຫາຂອງມັດ ໃສ່ລົດມາ ໃສ່ລົດໂຕເຈົ້ານະ. ເຮັດຫຍັງຫົວໜ້າ? ຮ້ານຖ້ວຍຮ້ານບ່ວງ. ໂອ້ ເຮັດຮ້ານຖ້ວຍຮ້ານບ່ວງ ຄັກໆ ພີ່ນ້ອງເອີຍ. ມາເຂົ້າກ່ອນ. ເອົາຊີ້ນໝູໄປແຊ່ນ້ຳໄວ້ພີ່ນ້ອງເອີຍ ແຊ່ຕູ້ເຢັນໄວ້. ແຊ່ຕູ້ເຢັນເຮົານີ້ ຢູ່ປ່ານີ້ກະເຢັນພໍສົມຄວນເດ້ພີ່ນ້ອງເອີຍ ນ້ຳຫ້ວຍນີ້. ຊີ້ນໝູ 3 ໂລພີ່ນ້ອງ ມາປ່າຊຸດນີ້ ແລ້ວກະໃນນີ້ນີ້ກະແມ່ນປາດຸກພັນ ໃສ່ໃນກະສອບນີ້ ແຊ່ນ້ຳໄວ້ ໃຫ້ມັນເຢັນ ບໍ່ໃຫ້ມັນເນົ່າ. ເອົານີ້ ເອົາຫີນເຕັງໄວ້. ກະເຢັນພໍສົມຄວນເຕີບເດີພີ່ນ້ອງ ເຫັນຢູ່ ສາຍນ້ຳລົງມາແຕ່ພຸ້ນເທິງ. ວ້າ ພາຍຮ້ານຖ້ວຍຮ້ານບ່ວງພຸ້ນນີ້ກໍຄັກຂະໜາດ. ປ່ຽນຮຽງນະກີ້ເອີຍ ຄືຫຍັງ ຢ່າຫຼິ້ນຕ່ຳ. ວ້າ ເປັນຮູບຮ່າງແລ້ວ. ເອົາ ພີ່ນ້ອງ ຕອນນີ້ກະເຮັດແຄມກະສຳເລັດແລ້ວພີ່ນ້ອງເອີຍ ມີແຕ່ຊິເຮັດອັນນັ້ນ ບ່ອນຜູກອູ່ໃຜມັນພີ່ນ້ອງ. ສຳລັບບ່າວວັນກະຮຽບຮ້ອຍແລ້ວພີ່ນ້ອງເອີຍ ນີ້ ສ່ຽວເພິ່ນກຳລັງຄົບແລ້ວ ແລ້ວເພິ່ນຊິຜູກອູ່ ເດັກກະກຳລັງເພິ່ນຊິຜູກອູ່ກັນ. ໂອ້ ຄັກໆ ເອົາ ໝ່ອງນີ້ຊິມາວາງແຮງແທ້ບັດນີ້. ນອນອີກຄົນໜຶ່ງ. ໂອ້ ປະທານໃຫຍ່ເພິ່ນເນາະ ປະທານໃຫຍ່ກຸ່ມຫຼັງ. ໂອ້ ເພິ່ນເຮັດຮ້ານບ່ອນອັນນີ້. ໂອ້ ເອົາຖ້ວຍມາເພີ່ມອີກບໍ່ນີ້? ບໍ່ ຖ້ວຍບ່ວງມາເພີ່ມອີກ ກະອາຫານບ່ອນມ້ຽນເຄື່ອງມ້ຽນຂອງກັນ. ໂອ້ ຄັກຫຼາຍ ເພິ່ນເຮັດຫຼູຫຼາຂະໜາດພີ່ນ້ອງເອີຍ. ອ້າວ ແມ່ນຫຍັງນີ້? ໂອ້ ມີຂອງແທ້ນຳອີກພີ່ນ້ອງເອີຍ ເບຍລາວ. ໂອ້ຍ ຫຼັກເຈົ້າຄືອ່ອນແທ້ ບໍ່ ຫຼັກເຈົ້ານີ້ນະ ມັນອ່ອນຫຼາຍນີ້ ນ້ອຍຫຼາຍ ຄືວ່າໂລເລໂລເລ ສູງຫຼາຍ ສູງຫຼາຍ. ເອົ້າ ໂອ້ຍ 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 ຂາດເຂົາມັກເວລາມັນລົງ. ຍາກ ມີທາງແກ້ຢູ່ດອກ ເຮົາໄປຂັບເອົາ. ສ່ວນຫົວໜ້າໃຫຍ່ເພິ່ນນີ້ກໍຍັງບໍ່ທັນແລ້ວເດ້ ຍັງໃສ່ປອກເປັກປອກເປັກຢູ່ ຍັງແຫຼມ ຍັງແຫຼມ ຍັງແຫຼມຢູ່ຫັ້ນນະ. ວ່າສຳເລັດແລ້ວພີ່ນ້ອງເອີຍ ມີແຕ່ຊິພັກຜ່ອນ ຫາແນວຢູ່ແນວກິນກ່ອນພີ່ນ້ອງ. ເອົາ ຫົວໜ້າເພິ່ນຕອນນີ້ກຳລັງພວມແກງກິນພຸ້ນນະ. ເຮັດໄດ້ກິນເຫີ? ຕົ້ມປາດຸກ. ຕົ້ມປາດຸກ. ຫົວໜ້າຕົ້ມປາດຸກພາໃຫ້ກິນພີ່ນ້ອງ. ຕອນນີ້ກຳລັງພວມປຸງ ຄັກຫຼາຍ ຄັກຫຼາຍ. ເບິ່ງເພິ່ນເຮັດບ່ອນໃສ່ຖ້ວຍໃສ່ບ່ວງນີ້ ໂອ້ ຈັດແຈງສະຖານທີ່ຖືວ່າໂອເຄຮຽບຮ້ອຍ. ທຸກຄົນຊື້ມາແຕ່ບ້ານຕາຍໝົດພີ່ນ້ອງເອີຍ. ກໍຊິ ຕົວນີ້ຈະເອົາໄວ້ເອືອບໜຶ້ງແດ່ ເອືອບໜຶ້ງ ຕົ້ມກິນແລງແດ່ ຕົ້ມກິນແລງແດ່. ໂອ້ ພໍ່ຄົວເພິ່ນວ່າມີຫຼາຍຈັງຫວະເພິ່ນວ່າ. ອີຫຍັງວ່າເຮັດແຕ່ເຫິງ ຄືວ່າບໍ່ທັນແລ້ວທັນທົ່ວເຫີ? ເປັນຈັ່ງໃດວະ ແລ້ວລະບໍ່? ເຮົາເຈາະຮູກໍໄດ້ນະ ທາງເທິງຫັ້ນ ມັນບໍ່ແຕກດອກເນາະ. ໂອ້ ຄັກໆໆ. ເອົາ ພີ່ນ້ອງເອີຍ ກິນເຂົ້າ ກິນເຂົ້າພີ່ນ້ອງ ຄ່າແຮງ. ຈ້ຳກ່ອນ ເອົາ ຈ້ຳໃຫ້ຢາຍໍກ່ອນໜ້ອຍໜຶ່ງ. ເອົາ ສິດປະທານ ຢາຍໍກິນເຂົ້ານຳລູກຫຼານເດ້. ມາປ່າມາດົງໃຫ້ໂຊກໃຫ້ໝານ ຫາໝາກຈອງໃຫ້ໂຊກ ໄປບໍ່ໄດ້ພູໃດກໍແນມໃຫ້ເຫັນໂລດ. ມື້ແລງນອນຫຼັບຝັນດີໄດ໋ ຊິທວງຊິຖາມໄດ໋ ພວກລູກມາທຸກມາຍາກ ໃຫ້ໂຊກໃຫ້ໝານໄດ໋. ມາກິນເຂົ້າເຮົາ. ຕົ້ມປາດຸກພີ່ນ້ອງເອີຍ. ກ້ອຍຕູ. ເລື່ອງບົວນີ້ ສົມຜັກເນາະ ສົມຜັກເດ້ນີ້ ຈວດຢູ່ກະ. ພີ່ນ້ອງເອີຍ ກິນເຂົ້າກິນນ້ຳແລ້ວກໍຊິພັກຜ່ອນກ່ອນພີ່ນ້ອງ. ມື້ອື່ນພົບກັນໃໝ່ຄລິບໜ້າພີ່ນ້ອງ. ມື້ອື່ນກໍຊິໄດ້ປີນພູອີກຄືເກົ່າ ຂຶ້ນຫາໝາກຈອງ. ມື້ນີ້ມາກໍມາຮອດຄ່ຳແດ່ ກໍເຮັດທັບເຮັດສັງ ກໍພໍດີຄ່ຳ ກຳລັງກິນເຂົ້າແລງແລ້ວພີ່ນ້ອງເອີຍ. ຕິດຕາມໄດ້ໃນຄລິບໜ້າພີ່ນ້ອງ. ບາຍບາຍພີ່ນ້ອງ.